ຄັນວ່າສົມມຸດວ່າຂາຍ ແລ້ວຕ້ອງຂາຍຄືນໃຫ້ລາວ. ແບບຂ້ອຍຮູ້ຢູ່ວ່າເປັນແບບໃດແບບໃດ ແບບຢູ່ເບື້ອງນີ້ມີແຕ່ຄົນຄຣິສຕຽນ. ອໍ ເພິ່ນກໍເລີຍແບບບໍ່ຢາກຂາຍ ແຕ່ຖ້າເປັນຄົນຄຣິສຕຽນຄືກັນນີ້ຄືຊິໄດ້ຢູ່ ແຕ່ຖ້າແບບບໍ່ແມ່ນຄົນຄຣິສຕຽນຈັ່ງຊີ້ລະ ແບບມັນຊິຍາກ ເຫັນແບບມັນຊິ ມາຢູ່ນຳກັນຊີ້ຕິ. ໂດຍ ແບບມັນຊິປົນກັນຈັ່ງຊີ້ ແບບມັນບໍ່ໄດ້ ອີກຄົນແບບມັກມ່ວນຈັ່ງຊີ້ເດ້. ເຂົາກໍຊິເປີດຕູ້ເປີດຫຍັງ ແບບສາຍປາຕີ້ຈັ່ງຊີ້ ເຂົາຊິປາຕີ້ຢູ່ນີ້ກະບໍ່ໄດ້ ມັນຊິຜິດເນາະ ມັນຊິຜິດກົດ ເພາະວ່າຢູ່ນີ້ມີໂບດ. ແຕ່ແບບຖ້າເປັນຄົນຄຣິສຕຽນຄືກັນ ເຂົ້າຄຣິສຕະນາຄືກັນ ກໍຖືວ່າໄປໄດ້. ຄວາມໝາຍຂອງເພິ່ນ ຂ້ອຍກໍພໍເຂົ້າໃຈ. ໄຟດັບອີກແລ້ວພີ່ນ້ອງເອີຍເນາະ ກີ້ນີ້ມັນມາ ດຽວກໍດັບ ດຽວກໍມາຢູ່ພີ່ນ້ອງເອີຍ ໄຟນີ້ກໍໄດ້ ມືດຕຶດຕື້ເນາະ ຕອນຄ່ຳຕອນມືດຄືເກົ່າຄືເດີມເນາະ ຢູ່ເຮືອນຊານບ້ານຊ່ອງຂອງນ້ອງປັອບເນາະ. ເອົາ ພີ່ນ້ອງເອີຍ ບ່າວບຸນກໍໄດ້ຮັບໄດ້ຊົມ ເຫັນທາງຄລິບບ່າວບຸນສາລະວັນລົງເລື່ອງລາວທີ່ດິນທີ່ດອນເນາະ ພີ່ນ້ອງເອີຍ ເປັນຈັ່ງໃດອີກເດ້ເນາະ ຄືວ່າຍົກເລີກທີ່ດິນຕອນນີ້ບໍ ຫຼືວ່າຈັ່ງໃດ? ເຫັນວ່າດິນຕອນນີ້ ຖ້າວ່າຊື້ໄປແລ້ວ ຖ້າເຮົາຊິຂາຍໃຫ້ຜູ້ອື່ນເນາະ ກະບໍ່ສາມາດຂາຍໄດ້ເນາະ ຖ້າວ່າອະນາຄົດຂ້າງໜ້ານະເນາະ ເພິ່ນຢາກຍ້າຍໄປ ແລ້ວກະຂາຍໃຫ້ຜູ້ອື່ນນີ້ແມ່ນຂາຍບໍ່ໄດ້ວ່າເນາະ ນອກຈາກຂາຍໃຫ້ຄືນເຈົ້າຂອງດິນຄົນເກົ່າຄົນເດີມເນາະ. ແລ້ວທີນີ້ວ່າທາງຜູ້ໃຫຍ່ທີ່ວ່າເພິ່ນຕິດຕໍ່ມາວ່າຊິຊື້ໃຫ້ນະ ກະຍົກເລີກເນາະ ທີ່ດິນຕອນນີ້ ກະມີແຕ່ວ່າລໍຕິດຕາມເບິ່ງທີ່ດິນຕອນໃໝ່ເນາະ ວ່າຊິເປັນຈັ່ງໃດເນາະ. ຖ້າດິນຕອນນີ້ນະແມ່ນເພິ່ນບໍ່ຊື້ເນາະ ຖ້າຕອນໃໝ່ນະເພິ່ນຈັ່ງຊິຊື້ໃຫ້. ເອົາ ຈັ່ງໃດກໍລໍລຸ້ນລໍຊົມເບິ່ງນຳກັນພີ່ນ້ອງເນາະ ວ່າມັນຊິເປັນຈັ່ງໃດຕອນຕໍ່ໄປເນາະ ສຳລັບເລື່ອງລາວທີ່ດິນນ້ອງປັອບເນາະ. ຖືວ່າຜິດຫວັງເດ້ນີ້ເນາະ. ແຕ່ວ່າຫຼັກໆທາງນ້ອງເພິ່ນກໍບໍ່ໄດ້ຢາກໄດ້ບ່ອນນີ້ນະເນາະ ເພາະວ່າບ່ອນນີ້ນັ້ນມັນແຄບແລ້ວວ່າເນາະ ກໍມີແຕ່ວ່າຫາບ່ອນໃໝ່ເນາະ. ສ່ວນເລື່ອງທີ່ວ່າເພິ່ນຊິຊ່ອຍຫຼືວ່າບໍ່ຊ່ອຍ ກໍມີແຕ່ຕິດຕາມເບິ່ງນຳກັນພີ່ນ້ອງເນາະ. ເຮົາກໍເບິ່ງນຳກັນ ເຮົາກໍຍັງບໍ່ຮູ້ອັນນີ້ກໍໄດ້ເນາະ ກໍເຫັນຫຼາຍອັນນີ້ຢູ່ ແຕ່ກໍຍັງບໍ່ທັນມີຫຍັງເຂົ້າມາເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງເນາະ. ເອົາ ຈັ່ງໃດກະໄປເບິ່ງໄປຊົມໄປຖາມທາງນ້ອງປັອບນຳກັນເນາະ ໄປ. ເອົາເນາະ ຄືເກົ່າຄືເດີມພີ່ນ້ອງເອີຍ ມາກະຈາກຈາກຢູ່ເນາະ ກັບເຮືອນຄົວເຮືອນຂີ້ຕະໄພເນາະ. ມື້ນີ້ກຳລັງເຫັນແສງເຮືອນນີ້ ຈັກຊິແມ່ນເລີ່ມເຮັດຫຍັງມື້ນີ້ເນາະ. ຊິໄປຕັກນ້ຳກ່ອນ. ຮະ? ຕັກນ້ຳ ຕັກນ້ຳ. ໂດຍ ສະບາຍດີ. ເອີ ສະບາຍດີ ສະບາຍດີເນາະ. ຕັກນ້ຳຢູ່ຫັ້ນບໍ່? ໂດຍ. ໂອ້ ເອົາ ໄປກ່ອນ ໄປກ່ອນຊັ້ນເນາະ. ເພິ່ນໄປຕັກນ້ຳກ່ອນພີ່ນ້ອງເອີຍ. ໂດຍ. ມີແຕ່ກະຕຸກອັນດຽວກັບອັນບົວອັນໜຶ່ງເນາະ. ອັນວ່າ ໂດຍ ອຸປະກອນຕັກນ້ຳເນາະນີ້ພີ່ນ້ອງເອີຍ. ໂດຍ. ເອົາ ດຽວບ່າວບຸນຖ້າຢູ່ນີ້ພີ່ນ້ອງເອີຍ. ເອົາ ມາແລ້ວ ມາແລ້ວເນາະ. ຫິວເອົາເທື່ອລະຂ້າງ ເອີ ມັນຮົ່ວນະ. ໂດຍ. ໂອ້ຍ ນ້ອງຮົ່ວຈັດຈອກ ຈອກອອກພີ່ນ້ອງເອີຍ. ເອົາ ອຶບ ມື້ນີ້ເຮັດຫຍັງເດ້ກິນມື້ນີ້ເນາະ? ໄຂ່ໜ່ວຍດຽວ. ຮະ? ໄຂ່. ຄືໄດ້ກິນໄຂ່ໜ່ວຍດຽວມື້ນີ້? ໂດຍ. ເອີ ຕົ້ມໄຂ່. ໂດຍ. ເນາະ ໝໍ້ນ້ອຍໆ ລາວມີຫູຂ້າງໜຶ່ງ ບໍ່ມີຫູຂ້າງໜຶ່ງພີ່ນ້ອງເອີຍເນາະ. ຫູຫາຍຂ້າງໜຶ່ງ. ໂດຍ. ຫູມັນເຫ່ຍຂ້າງໜຶ່ງ. ເອົາເນາະ ກໍຖືວ່າຄືເກົ່າຄືເດີມ. ອັນນີ້ໄຂ່ລາວໜ່ວຍໜຶ່ງ ສຸກແລ້ວບໍ່? ຍັງ. ຍັງບໍ່? ໂອ້ ຄືບໍ່ຕົ້ມໝີ່ລະ? ຈັກໜ້ອຍກ່ອນ ຕົ້ມໄຂ່ກ່ອນ ຕົ້ມໄຂ່ກ່ອນ. ໂອ້ຍ ເອົາ ນີ້ໄປກັນ ຈັ່ງໄດ້ຍິນສຽງລາວ ພີ່ນ້ອງເອີຍເນາະ. ຄືເກົ່າຄືເດີມ. ເອົ້າ ສົມທົບອີກໝີ່ເນາະ. ຂອບໃຈ. ມີແຕ່ໝີ່ນີ້ແຫຼະພີ່ນ້ອງເອີຍ. ເອົາ ເພິ່ນກໍບໍ່ມີຫຍັງເນາະ. ມາແຕ່ໃສກິນນີ້? ມາແຕ່ຊາຍແດນ. ໄປຊາຍແດນ? ໂດຍ. ອໍ ໄປຊື້ຫຍັງ? ຊື້ ບໍ່ຮູ້ເຂົາເອີ້ນຕົວຫຍັງ. ຮະ? ໃສ່ໃນເກັດບໍ່ ສີດໄປ ເກັດໂຕນ້ອຍໆນະ. ມັນເປັນຈັ່ງໃດ? ມັນເປັນຄືກັບກະຕຸກຈັ່ງຊີ້ ສີດໄວ້ໃນເກັດໂຕນ້ອຍໆ ປານສ່ຳນີ້. ສີດຫຍັງເນາະບາດນີ້? ໂອ້ ຄືກັນບາດນີ້ເນາະ. ໂດຍ. ຫາກໍມາເນາະ. ໂດຍ. ມາຕອນຄ່ຳຕອນມືດຄືເກົ່າພີ່ນ້ອງເອີຍ. ໂດຍ. ແປັບດຽວພີ່ນ້ອງເອີຍເນາະ ຊິເຂົ້າ 7 ໂມງແລ້ວເນາະ. ຊິເຂົ້າ 7 ໂມງແລ້ວ. ເອົ້າ ເວລານີ້ໄວໄດ໋. ໄວແຮງເລີຍເນາະ. 40 ນາທີໄດ໋. ໂດຍ. ແປັບດຽວຊິ 7 ໂມງແລ້ວພີ່ນ້ອງເອີຍ. ໂດຍ. ເນາະ. ເອົາ ພີ່ນ້ອງເອີຍ ເຫັນທາງອັນວ່າບ່າວບຸນສາລະວັນລົງໃນຄລິບ ຄືວ່າທີ່ດິນອັນໂຕໃດອັນບໍ່ໄດ້ຊື້ນະ? ບ່ອນນີ້. ບ່ອນນີ້ບໍ່? ໂດຍ. ມັນເປັນຈັ່ງໃດເລື່ອງລາວມັນ? ເຂົາບອກວ່າແບບຖ້າຊື້ບ່ອນໃໝ່ມັນຊິດີກວ່ານີ້. ເພາະວ່າບ່ອນນີ້ແບບເຮົາຊິຂາຍຕໍ່ແບບກະບໍ່ໄດ້ ເພາະວ່າເຮົາໄດ້ຊື້ແລ້ວ ແຕ່ວ່າຍັງເປັນແບບຄືກັບຍັງເປັນດິນຂອງແມ່ເຖົ້າຢູ່ ແບບແມ່ເຖົ້າແບບຄວບຄຸມຢູ່ປະມານນີ້. ເວົ້າງ່າຍ ເຮົາຊື້ແຕ່ເງິນໄປຊື່ໆ. ໂດຍ. ແຕ່ວ່າບໍ່ມີສິດອັນວ່າຄອບຄອງ ຫຼືວ່າມີອັນວ່າໃບຫຍັງເລີຍ. ມີສິດຄອບຄອງ ແຕ່ຖ້າມື້ໃດມື້ໜຶ່ງຫັ້ນເຮົາຢາກຂາຍອອກຈັ່ງຊີ້ ກໍຖືວ່າຂາຍໃຫ້ໃຜບໍ່ໄດ້ນອກຈາກເພິ່ນ. ບັດນີ້ຂາຍໃຫ້ລາວນະ ຂາຍໄດ້ ແຕ່ວ່າລາວຊິໃຫ້ຂາຍລາຄາເກົ່າຊີ້ບໍ່? ກະຍັງບໍ່ຮູ້ຄືກັນ. ຂາຍເຖິງຕອນນັ້ນ ຖ້າວ່າສົມມຸດເນາະ ອັນນີ້ຄືສົມມຸດ ຖ້າວ່າລາວໃຫ້ຂາຍກັບຄືນໃຫ້ລາວ ເຮົາຕ້ອງຂາຍລາຄາແພງນະບັດນີ້ ເພາະວ່າ ອັນວ່າສົມມຸດຄືເຮົາຊື້ເນາະ. ໂດຍ. ເຮົາຕ້ອງຂາຍລາຄາແພງ ຖ້າວ່າຊິຂາຍລາຄາເກົ່າມັນບໍ່ໄດ້ເນາະ. ໂດຍ. ເພາະວ່າດິນມັນຫຼາຍຟ້າຫຼາຍປີແດ່ເນາະ. ໂດຍ. ແລ້ວບັດນີ້ທາງອັນນີ້ກໍເລີຍຕັດສິນໃຈວ່າບ່ອນນີ້ນະບໍ່ເອົາເນາະ. ໂດຍ. ຖ້າວ່າມີຜູ້ທີ່ຊື້ໃຫ້ນະເນາະ. ໂດຍ. ບັດນີ້ອັນໄປເບິ່ງຢູ່ໃໝ່ນະ ເບິ່ງຢູ່ໃສບັດນີ້? ເບິ່ງຢູ່ທາງຫຼັງເຮືອນນ້າບ່າວ. ບ່ອນອັນເຈົ້າເວົ້າຫັ້ນບໍ່? ໂດຍ. ແຕ່ທາງໄດ້ຍິນແບບເຂົາແຊັດມາວ່າ ຢາກໄດ້ດິນແຖວແຄມທາງຈັ່ງຊີ້ ພໍໄດ້ເປີດຂາຍເຄື່ອງ ແຕ່ລາຄາມັນຊິແພງ. ໃຜຢາກໄດ້ດິນແຄມທາງ? ທາງຜູ້ໃຫຍ່ເພິ່ນບອກ. ວ້າ ແຄມທາງນີ້ບໍ່ຕ່ຳກວ່າ 300-400 ລ້ານພຸ້ນເດ້. ໂດຍ. ຖ້າແຄມແປະທາງອີ່ຫຼີນະ ດິນມັນແພງພີ່ນ້ອງເອີຍເນາະ ແປະທາງ ທາງຢາງ ມັນບໍ່ໄດ້ຖືກນະ. ເພາະວ່າຕາມອັນວ່າແຖວບ້ານແຖວເຮືອນພັກບ່າວບຸນເຊົານະ ເຫັນເພິ່ນຊື້ໜ້ອຍໆດຽວໜຶ່ງ 500 ລ້ານວ່າ. ຄືແພງແທ້. ເອົ້າ ມັນແປະຖະໜົນໃຫຍ່ເດ້. ໂດຍ. ແພງເນາະ. ໂດຍ. ຄຳວ່າບໍ່ແມ່ນທີ່ຕັ້ງແຕ່ພໍ່ແຕ່ແມ່ດີນະ ຫາຊື້ບໍ່ໄດ້. ໂດຍ. ແປະທາງນະ. ໂດຍ. ຄືມັນລາຄາມັນສູງຢູ່ແລ້ວ ມັນຕິດຫົນທາງໃຫຍ່. ໂດຍ. ເພິ່ນຂາຍຍາມໃດກໍໄດ້ເດ້. ໂດຍ. ມັນບໍ່ຄືທີ່ອັນວ່າແບບຢູ່ຂ້າງໃນ. ໂດຍ. ເນາະ. ເພາະວ່າທີ່ຢູ່ນອກນະມັນແພງຢູ່ແລ້ວ ຢູ່ໃສຄືກັນ. ໂດຍ. ທີ່ແບບວ່າແປະຖະໜົນໃຫຍ່. ໂດຍ. ສຸມໄຟ. ໂດຍ ໂດຍ ສຸມກ່ອນເນາະ ດຽວສຸມໄຟກ່ອນ. ລະຄືທີ່ອັນໄປເບິ່ງນີ້ກະບໍ່ຊື້ບໍ່? ຍັງບໍ່ຮູ້ ດິນໂຕນີ້ກະຍັງບໍ່ຮູ້ຄືກັນ. ອໍ ໂຕນີ້ກະຍັງບໍ່ທັນໄດ້ຕົກລົງຄືກັນ. ໂດຍ ແຕ່ວ່າດິນໂຕນີ້ຫັ້ນ ເພິ່ນໄດ້ຍິນເພິ່ນບອກວ່າ ເພິ່ນບອກທາງບ່າວບຸນສາລະວັນວ່າບໍ່ຢາກເອົາ. ໂຕນີ້ນີ້ຄືຕັດຂາດເລີຍເນາະ. ໂດຍ ຄືຊິປະມານນັ້ນແຫຼະ ແບບຂ້ອຍກະບໍ່ເຂົ້າໃຈນຳແດ່. ໂຕນີ້ນີ້ຄືອັນວ່າຕັດຂາດເລີຍເນາະ ແບບວ່າບໍ່ຊື້ເລີຍເນາະ. ອັນນີ້ນະ ສຳລັບທ່ານໃຈດີຜູ້ນີ້ເນາະ. ໂດຍ. ອໍ ແລະຕອນນີ້ຢາກໃຫ້ທາງເຈົ້ານີ້ໄປຫາເບິ່ງຢູ່ແຖວຮິມທາງ. ກະຍັງບໍ່ຮູ້ຄືກັນ ແຕ່ໄດ້ຍິນແຕ່ເພິ່ນບອກວ່າ ຖ້າເປັນດິນແຖວແຄມທາງຈັ່ງຊີ້ ກະພໍໄດ້ຂອກໄດ້ຂາຍເຄື່ອງຂາຍເສື້ອຜ້າຈັ່ງຊີ້ ກະເພິ່ນເວົ້າມັນກະຖືກຢູ່ ແຕ່ ມັນກະຊິແພງ. ແມ່ນ ເລື່ອງອັນວ່າອະນາຄົດນະ ເຮົາກະ ໂດຍ ຢາກມີທີ່ດິນທີ່ດອນ ໂດຍ ເປັນອັນວ່າຮິມທາງຢູ່ແລ້ວ. ໂດຍ. ແຕ່ວ່າ ນະຕອນນີ້ຂໍແຕ່ວ່າໄດ້ນະເນາະ ບໍ່ໄດ້ຊີຣຽສວ່າຢູ່ຮິມທາງຢູ່ອັນນັ້ນເນາະ. ໂດຍ. ແຕ່ວ່າອະນາຄົດເຮົາມັນກະບໍ່ແນ່ບໍ່ນອນຄືວ່ານະ ໃຜກະແນມບໍ່ເຫັນຄືກັນເນາະ ໂດຍ ຊິເປັນຈັ່ງໃດ. ຖ້າວ່າໄດ້ຮິມທາງນີ້ມັນກະດີທຸກຢ່າງ ເຮົາຄ້າຂາຍຫຍັງມັນກະໄດ້. ໂດຍ ແບບເຮົາຊິຄ້າຂາຍອີ່ຫຍັງກະໄດ້ໝົດ ຫຼືວ່າຊິເປີດຮ້ານແບບຂາຍເຄື່ອງແບບເສື້ອຜ້າຈັ່ງຊີ້ກະຂາຍໄດ້ ໄດ້ ຄືກັບຮ້ານເທິງນີ້ເດ້. ຖືວ່າຂາຍດີແຮງ. ໂດຍ ແຕ່ວ່າມັນເປັນດິນອັນວ່າຕັ້ງແຕ່ພໍ່ແຕ່ແມ່ເດ້. ໂດຍ. ດິນແບບວ່າເພິ່ນໝາຍເອົາ. ໂດຍ. ເນາະ ມັນບໍ່ແມ່ນດິນຊື້. ໂດຍ. ຖ້າດິນຊື້ທຸກມື້ນີ້ນະ ມັນຍາກ. ໂດຍ. ມັນຊື້ບໍ່ໄດ້. ໂດຍ. ລາຄາມັນແພງ ລາຄາມັນສູງເນາະ. ມີແຕ່ດິນແບບວ່າເພິ່ນໝາຍຕັ້ງແຕ່ກີ້ພຸ້ນນະ ຕັ້ງແຕ່ຄາວພໍ່ຄາວແມ່ ແລ້ວປັນໃຫ້ລູກໃຫ້ເຕົ້າຊື່ ຊຸມື້ນີ້ນະ. ໂດຍ. ຜູ້ທີ່ວ່າຢູ່ປູກເຮືອນຮິມທາງ. ໂດຍ. ຖ້າແບບຊື້ນີ້ບໍ່ຄ່ອຍມີ. ບໍ່ຄ່ອຍມີ. ໂດຍ ເພາະວ່າມັນສູ້ລາຄາບໍ່ໄຫວເດ້. ໂດຍ. ມີແຕ່ເພິ່ນເວົ້າ 200 300 ລ້ານໂລດເດ້. ໂດຍ. ເນາະ ເພິ່ນວ່າມີແຕ່ຫຼັກສອງສາມແສນໂລດແຫຼະ ມັນແພງເກີນ ເຮົາກໍສູ້ບໍ່ໄຫວເນາະ. ໂດຍ. ແລ້ວບັດນີ້ມີແຕ່ວ່າຟັງໄປເລື້ອຍໆອີກ. ໂດຍ. ເນາະ ແຕ່ວ່າສຳລັບເຈົ້ານີ້ ເລື່ອງດິນເລື່ອງດອນນີ້ບ່ອນໃດກໍໄດ້ບໍ່? ບ່ອນໃດກໍໄດ້. ຖືວ່າບ່ອນໃດກໍໄດ້ເນາະ ເພາະວ່າເຮົາບໍ່ໄດ້ຊີຣຽສເນາະ. ໂດຍ. ຂໍແຕ່ວ່າເປັນຂອງເຮົາເອງເນາະ. ໂດຍ. ເປັນຂອງເຮົາເອງ ເປັນຂອງເຮົາເອງ ສາມາດປຸກເຮືອນປຸກຊານໄດ້ເນາະ. ໂດຍ. ປຸກເຮືອນປຸກຊານໄດ້ ພໍໄດ້ຊົນທີ່ຢູ່ອາໄສ. ໂດຍ. ໃສ່ນີ້ກ່ອນ. ໂດຍ. ເອົາ ຕົ້ມເລີຍເນາະ ຕົ້ມກິນແລງ. ທັງພວກນ້ອງໆ ແມ່ໆ ກິນເບິດແລ້ວບໍ່? ຍັງບໍ່ມີໃຜກິນບໍ່? ຍັງບໍ່ຮູ້ຄືກັນ. ຄັນເພິ່ນຢາກກິນ ເພິ່ນໃຫ້ຕົ້ມກໍຕົ້ມເອົາ. ໂດຍ. ຕົ້ມໃຫ້ກໍໄດ້. ມີຫຼາຍຄົນເນາະ ຂອງຢູ່ຂອງກິນກະແປັບດຽວແຫຼະ. ໂດຍ. ຫຼາຍຄົນ. ມີແຕ່ວ່າໂຕອັນນັ້ນກໍໄປເບິ່ງອີກເນາະ. ໂດຍ. ເບິ່ງໂຕໃໝ່ອີກ. ແມ່ຕູ້ນີ້ ແມ່ຕູ້ ອັນຄົນທີ່ວ່າຢືນຢູ່ຫັ້ນບໍ່? ໂດຍ. ເຈົ້າຂອງດິນນະ. ໂດຍ. ອໍ ລາວເປັນຫຍັງ ຄຳວ່າສົມມຸດວ່າຂາຍ ແລ້ວຕ້ອງຂາຍຄືນໃຫ້ລາວ? ແບບຂ້ອຍຮູ້ຢູ່ວ່າເປັນແບບໃດແບບໃດ ແບບຢູ່ເບື້ອງນີ້ມີແຕ່ຄົນຄຣິສຕຽນ. ອໍ ເພິ່ນກໍເລີຍແບບບໍ່ຢາກຂາຍ ແຕ່ຖ້າເປັນຄົນຄຣິສຕຽນຄືກັນນີ້ຄືຊິໄດ້ຢູ່ ແຕ່ຖ້າແບບບໍ່ແມ່ນຄົນຄຣິສຕຽນຈັ່ງຊີ້ລະແບບມັນຊິຍາກ ເຫັນແບບມັນຊິ ມາຢູ່ນຳກັນຊີ້ຕິ? ໂດຍ ແບບມັນຊິປົນກັນຈັ່ງຊີ້ ແບບມັນບໍ່ໄດ້ ອີກຄົນແບບມັກມ່ວນຈັ່ງຊີ້ເດ້. ເຂົາກໍຊິເປີດຕູ້ເປີດຫຍັງ ແບບສາຍປາຕີ້ຈັ່ງຊີ້ ເຂົາຊິປາຕີ້ຢູ່ນີ້ກະບໍ່ໄດ້ ມັນຊິຜິດເນາະ ມັນຊິຜິດກົດ ເພາະວ່າຢູ່ນີ້ມີໂບດ. ແຕ່ແບບຖ້າເປັນຄົນຄຣິສຕຽນຄືກັນ ເຂົາຄຣິສະໜາຄືກັນ ກໍຖືວ່າໄປໄດ້. ຄວາມໝາຍຂອງເພິ່ນ ຂ້ອຍກໍພໍເຂົ້າໃຈຢູ່. ສາເຫດທີ່ວ່າລາວຕ້ອງການທີ່ວ່າຂາຍໃຫ້ລາວຄືນນີ້ເນາະ. ໂດຍ ໂດຍ ກໍຄືແບບນີ້. ອັນນີ້ໃນມຸມມອງຂອງເຈົ້າບໍ່? ໂດຍ ແຕ່ມັນກໍຄືແບບນີ້ ທາງແມ່ເຖົ້າເພິ່ນກໍບອກວ່າແບບນີ້ ແບບນີ້ເນາະ. ໂດຍ ຄືແບບວ່າ ເວົ້າງ່າຍ ຄົນທີ່ວ່າບໍ່ເຂົ້ານີ້ ຢ້ານມາແລ້ວມັນຊິສ້າງຄວາມວຸ່ນວາຍ. ໂດຍ ສ້າງຄວາມວຸ່ນວາຍອີກແບບໜຶ່ງ ແບບເປັນຄົນ ບໍ່ແມ່ນຄົນຄຣິສຕຽນຈັ່ງຊີ້ ແບບເພິ່ນກະຖືວ່າຕາມຫຼັກການຂອງເພິ່ນລະເນາະ. ເພິ່ນຢາກເຮັດຫຍັງກະຖືວ່າເຮັດຕາມເພິ່ນລະ. ເພາະວ່າເພິ່ນບໍ່ໄດ້ເຂົ້າເນາະ. ໂດຍ. ໂດຍ. ເພາະຢູ່ແບບຢູ່ຝັ່ງນີ້ແບບມັນກະຊິແບບສະຫງົບສຸກ ຄືຈະເວົ້າແບບນີ້ ສະຫງົບສຸກແດ່ໜ້ອຍໜຶ່ງ. ກາງຄືນ ຕອນກາງເວັນ ຫຼືວ່າກາງຄືນກະບໍ່ຄ່ອຍໄດ້ມີແບບສຽງຕູ້ສຽງຫຍັງ ເປີດສະຕິງຈັ່ງຊີ້ກະບໍ່ຄ່ອຍໄດ້ມີ. ເຖິງຊິມີກະມີໜ້ອຍ ເຂົາໄດ້ຍິນເຂົາກະຊິຮ້າຍ. ໂດຍ ໂດຍ. ມັນກະຊິເປັນປະມານນີ້ ແຕ່ຖ້າແບບເຂົ້າຊື່ຕອນດິນແຖວນີ້ແລ້ວ ເຂົາຊິເຮັດຫຍັງກະໄດ້. ບໍ່ແມ່ນຄົນຄຣິສຕຽນເດ້ ເຂົາພາໝູ່ພາຫຍັງມາກິນເບຍກິນຫຍັງຢູ່ບ່ອນນີ້ ມັນແບບ ມັນບໍ່ຄືຈັ່ງຊີ້. ແບບເວົ້າແບບເຂົາບໍ່ຢາກປົນກັນຈັ່ງຊີ້ຊະ. ອັນໃນນີ້ແມ່ນເບິດເລີຍບໍ່? ໂດຍ ແມ່ນເບິດ. ຈາກຝັ່ງນີ້ໄປຮອດຝັ່ງໃດ? ຂຶ້ນມາແຕ່ພຸ້ນ ເຂົາຢູ່ນີ້ມີແຕ່ຄົນຄຣິສຕຽນເບິດ. ອໍ. ແລ້ວກະມີແຕ່ແບບ ແລ້ວກະບ່ອນນີ້ແບບຂຶ້ນມານີ້ຄົນຄຣິສຕຽນ ແລ້ວກະລົງໄປອີກກະຄົນຄຣິສຕຽນ. ໂດຍ ໂດຍ ເວົ້າງ່າຍ ຖ້າຜູ້ໃດບໍ່ເຂົ້າກໍຢູ່ອີກໂຊນໜຶ່ງບໍ່? ແບບຢູ່ອີກໂຊນໜຶ່ງ ແຕ່ແບບແຕ່ກີ້ຫັ້ນ ຄັນຢູ່ແຕ່ເກົ່າກະຄືຊິໄດ້ຢູ່ ແຕ່ວ່າດຽວນີ້ຫັ້ນແບບບໍ່ໄດ້. ແບບຖ້າເປັນ ຂ້ອຍກໍບໍ່ຄ່ອຍຮູ້ເວົ້າປານໃດແດ່. ໂດຍ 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 ອັນນີ້ຄວາມຄິດຂອງລາວເນາະ. ໂດຍ. ວ່າບໍ່ໃຫ້ມັນມີປົນກັນ. ໂດຍ. ເອົາ ເອົາເນາະ ມີແຕ່ວ່າລໍຕິດຕາມເບິ່ງເນາະ ລອງ ໂດຍ. ຖາມຫາເບິ່ງໃໝ່. ໂດຍ. ເລື່ອງດິນເລື່ອງດອນວ່າຊິສົມຫວັງມື້ໃດ ພີ່ນ້ອງເອີຍເນາະ. ໂດຍ. ຢາກໃຫ້ນ້ອງເພິ່ນສົມຫວັງຢູ່ເນາະ ແຕ່ເຮັດຈັ່ງໃດມັນ ດິນເນາະ ໂດຍ ທີ່ວ່າເພິ່ນຊິຂາຍກໍຍັງບໍ່ແນ່ນອນ ເງິນກໍຍັງບໍ່ທັນມີເນາະ ມັນກໍ ໂດຍ ຍັງຫຼາຍສິ່ງຫຼາຍຢ່າງຢູ່. ມີແຕ່ເບິ່ງໄປເລື້ອຍໆ ຊື່ໆ ຫັ້ນນະ. ໂດຍ. ເນາະ ເຮົາຍັງບໍ່ທັນມີປັດໄຈວ່າຊັ້ນຊະ. ໂດຍ. ເນາະ ຖ້າເຮົາມີປັດໄຈ ເພິ່ນເວົ້າມາ ເຮົາຕໍ່ລອງກັນງ່າຍ. ອັນນີ້ເງິນບໍ່ທັນມີ ກໍຊິຕໍ່ລອງກໍຍາກ. ໂດຍ. ເນາະ. ໂດຍ. ເອົາ ຕົ້ມ ນ້ຳເຢັນ ຕົ້ມໝີ່ຫໍ່ໜຶ່ງ ພີ່ນ້ອງເອີຍເນາະ. ໂອ້ ໄຂ່ກັບໝີ່ນີ້ຕົ້ມໃສ່ກັນເລີຍບໍ່? ໂດຍ. ແຕ່ວ່າຕົ້ມແບບ ຕົ້ມໄຂ່ກ່ອນ ໄຂ່ກ່ອນ ແບບບໍ່ໄດ້ທັບ. ໂດຍ. ບໍ່ມັກກິນທັບນຳກັນ. ໄຂ່ເຫຼືອໜ່ວຍດຽວນີ້ບໍ່? ໂດຍ ເພາະວ່າປັນໃຫ້ທາງ ປັນກັນກິນເນາະ. ນຳ ໂດຍ. ແບ່ງປັນກັນກິນ ນີ້ມັນກະ ໄຟກະຫາກະມາ ພີ່ນ້ອງເນາະ ໄຟດັບ. ໂດຍ. ຈັກເປັນຫຍັງໄຟດັບຊຸມື້ເນາະ. ບໍ່ຮູ້ຄືກັນ. ດັບຕະຫຼອດເລີຍພີ່ນ້ອງ ໄຟນະ ສ້າງ ຕອນເຊົ້າກໍດັບ. ຕອນເຊົ້າກໍດັບ ເພິ່ນຍ້າຍເສົາໄຟບໍ່ ຫຼືວ່າຈັ່ງໃດເນາະ? ບໍ່ຮູ້ຄືກັນ. ຢ້ານແບບຟ້າຜ່າມາບໍ່ ບ່ອນສາຍໄຟຈັ່ງຊີ້ນະ. ມື້ນັ້ນເຫັນຢູ່ບ້ານສະແຫຼວເຂົາແປງສາຍໄຟ. ຈັ່ງຫວະເນາະ. ໂດຍ. ເອົາ ປຸງແລ້ວບໍ່ ເຄື່ອງປຸງມັນ? ຍັງ ຍັງບໍ່? ໂດຍ. ແສບຫູແສບຕາແທ້ບັດນີ້ພີ່ນ້ອງ. ເຂົາເອີ້ນວ່າແນວໃດ? ຮະ? ຂ້ອຍຢາກເອົາລົງເບິດ. ອັນໃດກໍ? ໄຟນີ້. ໄຟຫັ້ນບໍ່? ໂດຍ. ດຽວມັນກະອັນນັ້ນເອງມັນເນາະ ດຽວມັນກະມອນ. ຕອນນີ້ມັນຍັງແສບຕາຢູ່ ເພາະວ່າມັນກຳລັງ ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວເນາະ. ເບິ່ງມັນໄໝ້ເດ້ ມອດແລ້ວບໍ່? ມອດແລ້ວ ມອດແລ້ວ. ຢ່າມອດບໍ່ກັນ ວາງໄວ້ນີ້ໄໝ້ກ້ອນກຸ້ມເດ້ເນາະ. ຊິ ກິນເຂົ້າອະ. ເອົາ ກິນ ກິນເນາະ. ປຸງກ່ອນ ປຸງກ່ອນເນາະ. ໂດຍ. ໂອ້ ໄຂ່ນີ້ຄືຊິຈ້ຳກິນຕ່າງຫາກບໍ່? ໂດຍ ຈ້ຳກັບແຈ່ວນີ້. ອໍ ຕຳຕັ້ງແຕ່ຕອນທ່ຽງ ມື້ວານນີ້ກໍເບິດແລ້ວ. ໂດຍ ຄິດວ່າຊິອັນນັ້ນລະ ໂຕໄຂ່ນີ້ຊິກິນໃສ່ກັບໝີ່ນີ້ນະບໍ່ເນາະ? ອໍ ແຊບຢູ່ໄດ໋ ບ່າວບຸນກໍກິນຕົ້ມໝີ່ເຊົ້ານີ້ກະ. ທຳມະດາກິນຄູ່ມື້ ໂດຍ ບໍ່ເບື່ອ. ໂດຍ ຖືວ່າກິນໄດ້ຕະຫຼອດເນາະ ແຊບ. ໂດຍ ກິນກັບເຂົ້າຄືກັນ ແຕ່ວ່າເຊົ້ານີ້ກິນຕົ້ມໝີ່ລ້ວນ ໆ. ມັນເຊົ້າແລ້ວບໍ່? ບາງມື້ກໍແມ່ນກິນກັບເຂົ້າເນາະ ມື້ໃດຂອງກິນບໍ່ມີກໍກິນຄືກັນ. ໜຶ້ງເທົ່ານີ້ບໍ່ ເຂົ້າແລງ? ໂດຍ. ມາບໍ່ຫຼາຍບໍ່? ໂດຍ. ເຂົ້າແຕ່ເຊົ້ານີ້ເດ້. ບໍ່? ໂດຍ. ສະແດງວ່າບໍ່ໄດ້ຄ່ອຍພາກັນກິນເຂົ້າປານໃດບໍ່? ກໍບໍ່ຮູ້ຄືກັນ ເພາະວ່າກິນເຂົ້າບໍ່ຄ່ອຍຫຼາຍ. ກິນແບບເຮົາກິນໝີ່ເອົາຈັ່ງຊີ້ ກໍຖືວ່າບໍ່ໄດ້ກິນເຂົ້າແລ້ວ. ໂດຍ ໂດຍ ກິນພວກໝີ່ພວກຫຍັງນີ້ເນາະ. ໂຕ ກິນໄປນຳ ໄຫ້ໄປນຳບາດນີ້. ກິນເຂົ້າ. ໂດຍ ໂດຍ ກິນ ກິນເນາະ. ເປັນໄງຊະ? ມາກິນເຂົ້ານຳກັນເດີ. ກິນເດີພີ່ນ້ອງເດີ ກິນເຂົ້າກັບຕົ້ມໝີ່ ໂດຍ ກັບອັນນ່ານ້ອງປັອບເພິ່ນເນາະ. ໂດຍ. ກິນເຂົ້າພ້ອມນ້ຳຕາ. ເພາະວ່າລະຄອນໄຟເດ້. ໂດຍ. ອົາ ແຊບບໍ່? ແຊບ. ແຊບເນາະ. ໂດຍ ແຊບແຮງ. ໂດຍ ແອມເນາະ ແອມ ແຊບແອມ ແຊບຫຼາຍເນາະ. ຈ້ຳແຈ່ວ ໝາກພິກລາວ ຕຳແບບໂຫຼນໆເລີຍເດ້ ບໍ່ໄດ້ໃສ່ປາແດກປະຈຳຈັກບໍ່? ໃສ່ບໍ່? ບໍ່ໄດ້ໃສ່. ອໍ ສ່ວນຫຼາຍຄົນທາງນີ້ບໍ່ຄ່ອຍມັກກິນປາແດກບໍ່? ມັກ ຖ້າແບບໃສ່ໃນຕຳບັກຫຸ່ງບໍ່? ແຕ່ວ່າ ໃສ່ຕຳເຂົ້າປຸ້ນບໍ່ ຈັ່ງຊີ້. ໃສ່ແຈ່ວໃສ່ຫຍັງນີ້ບໍ່ຄ່ອຍ. ເນາະ ກິນເຂົ້າກິນນ້ຳຍາມຄ່ຳຍາມແລງເນາະ. ໂດຍ. ມາເດີພີ່ນ້ອງ ກິນເຂົ້າກັບນ້ອງປັອບເພິ່ນເນາະ. ມື້ນີ້ກິນເຂົ້າພ້ອມກັບນ້ຳຕາຢາດລົງ ຕົ້ມໝີ່ພີ່ນ້ອງເອີຍເນາະ. ເພາະວ່າລະຄອນໄຟ ບໍ່ແມ່ນໄຫ້ເລື່ອງຫຍັງເດ້ ນ້ຳຕາເລີຍຍ້ອຍພີ່ນ້ອງເອີຍເນາະ ນ້ຳຕາຍ້ອຍ ແສບຕາ. ມັນແສບຕາເນາະ. ໂດຍ. ພື້ນໄມ້ຢາງໂບງບໍ່ຈັກ? ບໍ່ແມ່ນ ບໍ່ແມ່ນເນາະ ພື້ນມັນອັນວ່າຕາຍໝາດເດ້ເນາະ ມັນກໍໄດ້ຄວັນພີ່ນ້ອງເອີຍ. ກິນ ເອົາ ມີແຕ່ວ່າມື້ອື່ນໄປສູ່ວຽກເນາະ ມື້ອື່ນເນາະ ໄປແຕ່ເຊົ້າ. ແຕ່ວ່າພຸ້ນແຫຼະ ຕິດຕາມເບິ່ງເລື່ອງລາວນີ້ນຳກັນ ແລ້ວກະຊິໄດ້ຢູ່ໃສ ແລ້ວກະຊິເປັນຈັ່ງໃດຕໍ່ພີ່ນ້ອງເນາະ. ແຕ່ບ່ອນນີ້ຄືໂມຄະ ຕັດຂາດເລີຍບ່ອນນີ້ເນາະ. ໂດຍ. ເພາະວ່າເນື່ອງຈາກຖ້າເຮົາຂາຍກໍຕ້ອງຂາຍກັບຄືນສູ່ເຈົ້າເກົ່າເນາະ. ໂດຍ. ກໍບໍ່ແມ່ນວ່າບໍ່ມີກຳມະສິດຄອບຄອງເນາະ ແຕ່ວ່າຂາຍຕ້ອງຂາຍໃຫ້ເຈົ້າເກົ່າຊື່ໆ ແຕ່ວ່າມັນຊິເວົ້າກັນຍາກເລື່ອງລາຄາ ຖ້າວ່າເຮົາຂາຍໃຫ້ເຈົ້າເກົ່າເນາະ. ເພາະວ່າຕອນ ເພິ່ນຊິເວົ້າວ່າຕອນຂາຍໃຫ້ແຕ່ກີ້ຊ່ຳນີ້ຫັ້ນນະ ບາງເທື່ອເພິ່ນອາດຈະຄິດເອົາລາຄາເກົ່າຊີ້ນະ ມັນບໍ່ແນ່ບໍ່ນອນເນາະ. ທາງທີ່ດີກໍຄືຕັດເລີຍ ບ່ອນນີ້ບໍ່ຊື້ເນາະ. ເອົາ ໄປຊະ ບ່າວບຸນໄປກ່ອນເດີຊັ້ນເດີ. ຊິເມືອແລ້ວບໍ່? ໂດຍ ໂດຍ. ໂດຍ. ກິນໝາກມ່ວງຫຼາຍ ຮູ້ສຶກວ່າເຈັບທ້ອງ. ໂດຍ ໂດຍ ເອົາ ກິນເຂົ້າໃຫ້ແຊບເດີຊັ້ນເດີ. ໂດຍ ຂອບໃຈເດີ. ໂດຍ. ຂໍໃຫ້ເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ລ່ຳໆລວຍໆ ຂໍໃຫ້ໂຊກດີເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸ. ເອົາ ກິນ ກິນເນາະ ເຈົ້າ ກິນໃຫ້ແຊບ ກິນໃຫ້ອີ່ມ ໃຫ້ຕຸ້ຍໆເດີ. ມື້ອື່ນຕຸ້ຍແລ້ວບໍ່? ນັບມື້ໄດ້ເຈົ້າ. ເລີ່ມຕຸ້ຍແລ້ວນີ້ເນາະ. ໂອ້ຍ ມີຄົນມາທັກຢູ່. ໂດຍ ແມ່ນບໍ່? ໂດຍ ເມື່ອກີ້ນີ້ບອກວ່າ ຕຸ້ຍຂຶ້ນຕິ ຕຸ້ຍຂຶ້ນໄດ້ດຽວນີ້. ອໍ ໂດຍ ໂດຍ ຕຸ້ຍຂຶ້ນຢູ່. ບອກວ່າຢ່າເວົ້າແບບນັ້ນແມ້ ຂ້ອຍແຮງບໍ່ຢາກໄດ້ຕຸ້ຍ. ເອົາພໍດີເນາະ. ໂອ້ຍ ເລີ່ມຊິອອກອັນຈາກນີ້ບໍ່ໄດ້ເດ້ນີ້. ມັນແຄບເຂົ້າ ແຄບເຂົ້ານີ້ ໂອ້ ເນາະ. ເອົາ ຊະພີ່ນ້ອງເອີຍ ມີແຕ່ວ່າຕິດຕາມຮັບຊົມຂັ້ນຕອນຕໍ່ໄປວ່າຊິເປັນຈັ່ງໃດເນາະ. ເລື່ອງລາວດິນດອນນ້ອງປັອບເນາະ ຊິເກີດຜົນມື້ໃດ ແລະ ຊິໄປແນວຮູບແບບໃດເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແລ້ວເດີ. ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໂອ້ຍ ໄປແລ້ວ ໄປແລ້ວເນາະ ມືດໄວຂະໜາດ. ໄປພີ່ນ້ອງ ສະບາຍດີ.